ທຸກຄົນ ການໃຊ້ຊີວິດຕົວຄົນດຽວໃນຕົວເມືອງ ມັນບໍ່ແປກຫຍັງດອກເນາະ ບໍ່ແປກອີ່ຫຼີເລີຍ. ເຮົາເປັນຄົນບ້ານນອກຄົນໜຶ່ງທີ່ມາສູ້ຊີວິດໃນຕົວເມືອງ ມັນບໍ່ແມ່ນເລື່ອງແປກ ແລະ ມັນບໍ່ແມ່ນເລື່ອງໜ້າອາຍອີກ ທີ່ເຮົາເຮັດທຸກວິທີທາງເພື່ອເອົາຕົວເອງລອດເນາະ. ບໍ່ຕ້ອງອາຍກັບການຫາເງິນເນາະ ບໍ່ຕ້ອງອາຍເລີຍເດັດຂາດ. ຖ້າເຈົ້າອາຍກັບການຫາເງິນ ຊີວິດຂອງເຈົ້າຈະໄປໃສບໍ່ຮອດ. ເຈົ້າບໍ່ຕ້ອງໄປແຄໃຜ ເຈົ້າເຮັດໂລດໜ້າທີ່ຂອງເຈົ້າ. ໜ້າທີ່ຂອງເຈົ້າຄືການຫາເງິນ ເກັບເງິນໃຫ້ໄດ້ ເພື່ອສ້າງຊີວິດຂອງຕົວເອງ ເພື່ອອະນາຄົດຂອງຕົວເອງ. ຄົນອື່ນບໍ່ກ່ຽວ ຄົນອື່ນບໍ່ສົນໃຈຊີວິດຂອງເຮົາເດັດຂາດ. ມີແຕ່ຕົວເຮົາຄົນດຽວທີ່ສົນໃຈຊີວິດຕົວເອງ ທີ່ສົນໃຈອະນາຄົດຂອງຕົວເອງເນາະ. ຢາກມີຊີວິດທີ່ດີຂຶ້ນ ຢາກມີອະນາຄົດທີ່ດີຂຶ້ນ ເຮົາບໍ່ຕ້ອງຢ້ານທີ່ຈະເລີ່ມຕົ້ນໃໝ່ເນາະ. ຄົນເຮົາສາມາດເລີ່ມຕົ້ນໃໝ່ໄດ້ໃນທຸກເມື່ອ. ບໍ່ກ່ຽວກັບອາຍຸ ບໍ່ກ່ຽວກັບຊົນຊາດ ບໍ່ກ່ຽວກັບຊົນເຜົ່າ ເຮົາສາມາດມັ່ງຄັ່ງລ່ຳລວຍໃນໂລກນີ້ໄດ້ເບິດທຸກຄົນ ຖ້າເຮົາມີຄວາມກ້າລົງມືເຮັດຢ່າງຈິງຈັງ ແລ້ວຜົນຂອງມັນຈະພາໃຫ້ຮອດເສັ້ນໄຊຢ່າງທີ່ເຮົາຕັ້ງໃຈໄວ້. ຖ້າເພື່ອນໆມັກຄວາມຮູ້ດີໆແບບນີ້ ຢ່າລືມກົດຕິດຕາມບຸນຈືດໄວ້ ເພື່ອທີ່ຈະບໍ່ພາດຄວາມຮູ້ດີໆແບບນີ້ຈາກບຸນຈືດ.